ເປັນຈັ່ງໃດຄູ່ມື້ນີ້ ເຮັດວຽກເຮັດງານຫຍັງ? ກໍບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ບໍ່ເຮັດຫຍັງ ຕື່ນມາກະ ມື້ເຊົ້າມາກະປາຟືນກັບອີ່ແມ່. FC ເພິ່ນກໍຄິດຮອດຄິດເຖິງຢູ່ນີ້ນະ. ເຈົ້າບໍ່ຄິດຮອດຄິດເຖິງເພິ່ນບໍ່ FC? ຮະ? ເຈົ້າຄິດເຖິງເພິ່ນຢູ່ບໍ່ວະ? ຄິດຮອດນີ້ແຫຼະ. ຮອດເບິດທຸກຄົນນີ້ແຫຼະ. ຮອດເບິດທຸກຄົນ. ໂດຍ. ເອົ້າ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມາມື້ນີ້ກໍໄດ້ ກະຢູ່ທາງບ້ານແມ່ຈອນອີກຄືເກົ່າເດີພີ່ນ້ອງເອີຍເນາະ. ແວະວຽນເຂົ້າມາຢ້ຽມມາຢາມເພິ່ນນີ້ແຫຼະເນາະທ່ານຜູ້ຊົມ ເພາະວ່າບໍ່ໄດ້ເຂົ້າມານີ້ກໍຖືວ່າດົນນານພໍສົມຄວນເນາະທ່ານຜູ້ຊົມເນາະ. ຈັ່ງໃດກະສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ລົມໜາວໆ ພີ່ນ້ອງເອີຍເນາະ ບໍ່ຮູ້ວ່າທາງຝັ່ງໄທເປັນຈັ່ງໃດເນາະພີ່ນ້ອງເນາະ ທາງຕ່າງປະເທດໜາວຄືກັນຢູ່ບໍ່ເນາະ. ທາງລາວນີ້ຄືໜາວແຮງພີ່ນ້ອງເອີຍ ໜາວແບບສຸດໆເລີຍ. ປີໃໝ່ເຂົ້າມາແລ້ວເນາະ. ໂອ້ ທາງແມ່ຈອນເພິ່ນກໍນັ່ງພິງແດດຢູ່ວ່າຊັ້ນ ນັ່ງຄືໂສກເສົ້າແທ້ ແມ່ນຄິດຮອດຜູ້ບ່າວບໍ່? ນີ້ໄມແດ່ ນີ້ຈະຫູຈ້ະຫະ? ບໍ່. ສະບາຍດີເດີ. ສະບາຍດີວ່າເທ. ໂດຍ ເປັນຈັ່ງໃດຄູ່ມື້ນີ້ ສະບາຍດີຢູ່ບໍ່? ສະບາຍດີຢູ່. ສະບາຍດີປີໃໝ່ເນາະ. ໂດຍ. ບໍ່ໄດ້ເຂົ້າມາເຖິງແຫຼະພີ່ນ້ອງ ບາງທີກໍໄດ້ເນາະ ຕັ້ງແຕ່ຈັກຊິວ່າເປັນເດືອນແລ້ວ ໄປຈັກຮອດແລ້ວບໍ່ວະ? ຮອດແລ້ວບໍ່? ເຮົາບໍ່ໄດ້ເຂົ້າມາເຖິງເຕີບຢູ່ເດ້ ກະເພາະວ່າບ້ານບ່າວເທກັບບ້ານແມ່ຈອນນີ້ ນີ້ພີ່ນ້ອງ ທາງເຂົ້າບ້ານບ່າວເທກໍໄດ້ ກາຍມານີ້ກໍແວະມານີ້ເລີຍ. ມາໃສເມື່ອກີ້ນີ້? ມາແຕ່ຍູ້ຟືນ. ມາແຕ່ຍູ້ຟືນ? ໂດຍ. ໂອ້ ໄປເອົາຟືນ. ໄປເອົາຟືນແລ້ວ. ໄກອີ່ຫຼີບໍ່? ກໍໄກເຕີບ. ບໍ່ໄດ້ໃຊ້ຖ່ານບໍ່ຊະ? ບໍ່. ບໍ່ໃຊ້ຖ່ານ. ມີແຕ່ບໍ່ມີຖ່ານແລ້ວ ດັງຟືນເອົາ. ດັງຟືນສະບາຍກວ່າ. ໂດຍ. ປະຢັດເງິນອີກເນາະ. ກະຈັດ. ບັດຖ່ານພັດໄດ້ຊື້ແລ້ວບັດນີ້. ໂດຍ. ບັດຟືນນີ້ຫາເອົາຕາມທຳມະຊາດພີ່ນ້ອງ ເພາະວ່າໄມ້ບໍ່ອຶດເດ້. ເປົ່າທາງໃດຟືນນະ? ເອົາຈາກພຸ້ນ ແຕ່ດອນນາຄອຍພັນ. ນາຍພັນ. ໂດຍ. ໄປຄູ່ມື້ບໍ່? ໂດຍ. ນັ້ນກະວິດ ນັ້ນກະໃນດອນກໍຈຸດອີກ. ຮະ? ວ່າດອນເຂົາໝາກແຮກກະຈຸດອີກແລ້ວບາດນີ້ ຈັກມື້ໃດ. ບໍ່? ໂດຍ. ດອນເຂົາບ່າວແຮກ. ໂດຍ. ອັນລູກພໍ່ໝໍຍໍນະບໍ່? ໂດຍ. ລູກນ້ອງກັນນີ້ແລ້ວ. ມື້ໃດອັນນະ? ຈັກ ເຮົາກໍຍັງບໍ່ຮູ້. ເອົ້າ. ເຂົາເວົ້ານຳໃຜແມ່ ວານກະດອງເຂົາອີພູອີກ. ບັດເຊີນບໍ່? ໂດຍ. ເຮັດບັດເຊີນບໍ່ລະວ່າ? ໂຮງງານຈົນບ່າຍໄດ້ເຂົາອີພູ. ໂອ້. ແລ້ວເລີກໄປເລີກມັນ. ບໍ່? ອ້າວ ມີແຕ່ດອງບາດນີ້ເນາະ ເອົາເງິນມາໃຊ້ ໂດຍ ໃສ່ຊອງເຂົາ. ຈັກລະ ບໍ່ມີເງິນຊິເວົ້າ. ຕາຍ ບາດນີ້ມີແຕ່ງານດອງບາດນີ້ ເລີ່ມແລ້ວບາດນີ້ເນາະ. ມີກັບດອງກໍປະດິບດອຍກະດອກກະດອງອີກ. ໜູກໍເກັບເງິນອີກ ເດືອນລະແສນອີກ. ອ້າວ ເງິນດອນອີກ. ເງິນກອງດອນ. ໂດຍ. ເກັບອີກຫຍັງນະ? ຈັກ ເພາະວ່າບໍ່ກ້າຈະເກັບອີກວ່າ. ບໍ່ ຊິມາເກັບດຸເກັບດັນແທ້ເນາະ. ໂດຍ. ເປັນໄດ້ບຸນມື້ນະ ມ່ວນບໍ່? ເອົາ ກໍມ່ວນແລ້ວ ໂທຫາມ່ວນນະ ບໍ່ມາບໍ່ຫຼິ້ນບຸນວ່າ. ໂອ້ ນ້ອງໄຂ່ລຸກກໍບໍ່ໄດ້ບໍ່? ໂອ້ຍ. ບໍ່ໄດ້ຍິນບໍ່ ຈະໂທໄປສຽງແຫບ? ຮະ? ສຽງແຫບ ບໍ່ໄດ້ຍິນບໍ່? ໄດ້ຍິນຢູ່. ບໍ່ຈັກນ້ຳມູກ ບໍ່ຈັກສັງຢາ ເປັນໄຂ້ໜັກ ວ່າຊິນັ້ນແຫຼະວະ ວ່າຊິໄປຫາໝໍແຫຼະ ຄັນບໍ່ເຊົາ. ບໍ່. ຕື່ນເຊົ້າມາໂລດ ຊ່ວງ. ໂອ້ຍ ກູໄປຫາໝໍ ກູຍອມຢູ່ ກູເຄີຍມີແຕ່ສັກກົ້ນນະ. ອຸ້ຍ ບໍ່ຫຼາຍ. ເອົາ ສັກໄປຈັ່ງຊັ້ນ. ເຈັບແທ້. ບໍ່ສັກກົ້ນສັກ. ບໍ່ ແມ່ມື້ນະ ສັກມື້ຊື່ນີ້ ມື້ຂ້ອຍເຈັບແມ່ ຂ້ອຍສັກນີ້ຊ່ວຍໆ. ບໍ່. ບາດນີ້ລາວວ່າ ລາວເອົາວາງ ລາວຈະ ລາວສັກຢາແອວໃຫ້ ວິລິເບິດສອງເຂັມ ວິລິ ເງິນໃຫ້ລາວວິລິແສນໜຶ່ງ. ປາດໂທ້. ປ້າ ວ່າໄຄແນ່ບາດນີ້. ຊ່ວງວະແລ້ວບັດນີ້. ຊ່ວງວະເລີຍບາດນີ້. ບາດນີ້ແຕ່ລະວົງກໍເຕັ້ນໄດ້ເບິດບາດນີ້. ໄດ້ເບິດ ບໍ່ມີເຈັບອີກບາດນີ້. ເຫັນບໍ່ ມື້ນັ້ນກໍເມົາ ມາເຮືອນຊິພູ ເຊມາແຕ່ເຮືອນອີກ ແມ່ ມຶງຕາຍຄັກໆ ວ່າລາວ. ເມົາອີກ. ເອົາ ເມົາອີກວ່າ. ງານຫຍັງອັນນະ? ງານດອງແລ້ວ. ງານດອງ ມ່ວນດີເນາະ ຈົນ ກໍມ່ວນແລ້ວ. ເມົາເລິກບໍ່ມານະ? ກໍໂຮງງານກຸນນະ ໂຮງງານກຸນເຊົ້າ ກຸນບ່າຍແລ້ວ. ກຸນເຊົ້າຫາບ່າຍ. ໂດຍ. ພວກແຄ່ແລ້ວກໍມີແລ້ວງານເລີຍນະ. ບາດນີ້ບໍ່ຢ້ານບາດນີ້ເນາະ. ໂດຍ. ງານໃສກໍໄປໄດ້ບາດນີ້ ຢາເຈັບແລ້ວບໍ່? ໂດຍ ຢາເຈັບໄດ້ ໄປຫຍັງກໍໄປໄດ້ບາດນີ້. ແມ່ວ່າ ໂອ້ຍ ໄປເລີຍລູກເອີຍ ວ່າເຊີນເຂົາບໍ່ຮອດ ວ່ານ້ອງຕົວເອງວ່າ ເຂົາ ຄຳແມ່ເອື້ອຍຍໍນັ້ນ. ເອີ ບ່າວເຮັກນະບໍ່? ໂດຍ ນ້ອງເອີ້ນເຮົາກໍເອີ້ນເອື້ອຍ ເພິ່ນກໍ ເອື້ອຍຈອນວ່າຕິ. ໂດຍ ເພິ່ນກໍບໍ່ ຜົມກໍບໍ່ຖິ້ມ. ແມ່ຍໍລະບໍ່ວ່າ ເຮັດກິນເຮັດຢູ່ວ່າ. ໂອ້ຍ ຂ້ອຍຊິໄປທາງໃດ ຈັກຄຳຕອບ. ສ່ຳຊິເຕັ້ນລຳວົງແລ້ວເນາະ ຈັດງານໃຫຍ່ໄດ໋ ງານເຮືອນເພິ່ນ ງານໃຫຍ່. ເຮົາກໍຈັກເພິ່ນຈະເອົາເຊັກໃສ່ ເພິ່ນເຊັກເອົາໄວ້ພັນແລ້ວກໍຈັກ ໂອ້ຍ ເຮົາກໍນຳຮູ້ນຳເພິ່ນ ຈ້າງວົງດົນຕີແລ້ວມາ. ເປັນຈັ່ງໃດຄຸມື້ນີ້ ເຮັດວຽກເຮັດງານຫຍັງ? ກໍບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງ ບໍ່ເຮັດຫຍັງ ຕື່ນມາກໍ ມາເຊົ້າມາກໍປາຟືນກັບອີ່ແມ່. ໄປຕັດເອົານີ້ ຫຼືວ່າເຂົາຜ່ານໃຫ້ບໍ່ ຫຼືວ່າໃດ? ເຂົາຜ່ານເດ້. ໃຜຜ່ານນະ? ເຂົາວ່າແກ້ວລະ ກົກມ່ວງເດ້ ກົກດວນ ໃຫ້ນາຄອຍພັນເດ້ ຊິນໄວ້ກໍໄປເອົານຳເນາະ ມາຊ່ອຍຊິນໄວ້ແລ້ວໄປເອົາ. ເຕັມຕາລ່າງເນາະ ຟືນເນາະ ມັນເລິກອີ່ຫຼີ. ໂດຍ ຈັກມື້ຂົນມາແມ່ຈອນ? ໂອ້ ຫຼາຍມື້ເຕີບ. ບໍ່ ກາຍນີ້ ເຫັນບໍ່ ໄປກາຍນີ້ ເອົາຊວນນຳແມ່ເຂົາ ແມ່ເພັດກໍ ນະ ກໍໜຶ້ງສອງຫ້ອງ ກໍໜຶ້ງນ້ອງເປີດບາດນີ້ ເບິດ. ໂດຍ ຈຸໜຶ້ງເຂົ້ານີ້ແຫຼະ ໜຶ້ງເຂົ້າແລ້ວ. ວ່າຈຸໄວ້ຜິງຍາມໜາວ. ໂອ້ຍ ຍາມໜາວກໍຫາດົນໃຫຍ່ແລ້ວຜິງ ບໍ່ ໄມ້ມ່ວງອະເດ້ ຕຽມໄວ້ ຈຸຜິງຢູ່ບໍ່ ມື້ນີ້ກະ? ຂ້ອຍມື້ນັ້ນຂ້ອຍກໍເອົາໃນເຮືອນເຂົາແມ່ວັດນີ້ແລ້ວ ເຮືອນເອື້ອຍແລ້ວ ເພິ່ນໃຫ້ດຶງເບິດ ດຶງເບິດ ໄມ້ມັນບໍ່ເຖິງ ໄມ້ມັນສັ້ນ ໄມ້ມ່ວງລະ. ລົດໃຜນະຫຼັງ? ລົດພໍ່ຊາ. ອັນເຈົ້າຂອງເຮືອນນີ້ບໍ່? ບໍ່ ພຸ້ນ ລາວຢູ່ນາພຸ້ນ. ໂອ້ ນີ້ບໍ່ ລົດພໍ່ອັນຊານະ? ໂດຍ. ແມ່ນຊະບໍ່? ກໍແມ່ນ ເຈົ້າກາຍໄປໄດ້ເຮືອນລາວ ມັນມີກະຕູດຶງໄປຫັ້ນເດ້. ມີກົກໄມ້ພີນະຫວາ? ໂດຍ. ລົດລາວກໍບໍ່ໄດ້ແບບນີ້. ເອົາລົດລາວແບບນີ້ແລ້ວ. ບໍ່ ເຮັດຈອດແລ້ວຫັ້ນນະ. ຈອດ ມີຫຍັງໄດ້ມາລົງບຸນມື້ນັ້ນ ລືມຖາມ. ມີແຕ່ຈີເດີລະ ຈີເດີ. ໂດຍ. ແລ້ວກໍມີ ແລ້ວກໍມີຮັກພ້ອມ ພ້ອມບໍ່ໄດ້. ຮະ? ມື້ນະ ເອີ ມີຮັກພ້ອມ ພ້ອມເພິ່ນຈ້າງ ເພິ່ນຈ້າງໃນບ້ານເຮົາແລ້ວຮັກພ້ອມເດ້ ຈ້າງຮັກຮຽນນະ. ໂອ້ ນັກຮຽນພ້ອມ. ໂດຍ. ໂອ້ ຢືມເບິ່ງແລ້ວ. ພ້ອມບໍ່ຈັກ? ບໍ່ ບໍ່ ແລ້ວບໍ່ນຳທີ່ສາຍລົງເຟສລົງລາຍຢູ່. ບໍ່ ຄົນຫຼາຍເດ້ເນາະ. ຄົນຫຼາຍ. ຄົນຂາຍໄດ້ຫຼາຍບໍ່? ຄົນຂາຍຫຼາຍເຕີບ. ວ່າຊິອອກມາຢູ່ ມັນຫາກໜາວ ເຫັນໄດ້ວ່າ ເລີຍອອກມາເລາະເບິ່ງ ຫາຊື້ແນວກິນ. ຊື້ຫຍັງໃນມື້ບຸນ? ມື້ບຸນບໍ່ໄດ້ກິນຫຍັງໃດ. ບໍ່ໄດ້ກິນຫຍັງ. ມີແຕ່ກິນ ໄດ້ກິນຢູ່ວັດແລ້ວໃດ ເຂົາເຮັດນະ. ກິນເຂົ້າປຸ້ນແລ້ວກໍແລ້ວ ແລ້ວກິນຢູ່ວັດກໍແລ້ວ. ກິນເຂົ້າປຸ້ນແລ້ວກໍອີ່ມຕິ? ອີ່ມແລ້ວ. ບໍ່ໄດ້ຄ່ອຍຊື້ຫຍັງມາເນາະ? ບໍ່. ປະຢັດເງິນເດ້. ປະຢັດເງິນ. ຜົມບໍ່ມີເງິນ. ໂອ້ ຈະປະຢັດເງິນໄປແຕ່ງຜົວບໍ່? ບໍ່. ນີ້ວ່າປະຢັດເງິນໄປແຕ່ງຜົວເອີ ມີແຕ່ຜົວເດ້ມາແຕ່ງເຈົ້າຕິ? ມີແຕ່ຜົວແລ້ວມາແຕ່ງເຮົາ. ເຈົ້າກໍແຕ່ງກັບຜົວເຈົ້າກໍ ແວະມາຫາເພິ່ນກ່ອນນາ ວ່າເປັນຈັ່ງໃດ ວ່າຄືເປັນສະໝ້ອຍສະໝີ່ຢູ່. FC ເພິ່ນກໍຄິດຮອດຄິດເຖິງຢູ່ນີ້ນະ. ເຈົ້າບໍ່ຄິດຮອດຄິດເຖິງເພິ່ນບໍ່ FC? ຮະ? ຄິດຮອດຄິດເຖິງເພິ່ນຢູ່ບໍ່ວະ? ຄິດຮອດຫັ້ນແຫຼະ. ຮອດເບິດທຸກຄົນນີ້ແຫຼະ. ຮອດເບິດທຸກຄົນ. ໂດຍ. ຄຸມື້ນີ້ເດ້ ສາມີໃຜໄດ້ມາຫາເຈົ້າແມ່ຈອນ? ກໍບໍ່ມີໃຜນະ ບ່າວວຽງເພິ່ນກໍໄປໄກ ເພິ່ນກໍໄປວຽກເພິ່ນ. ເຈົ້າກໍໂທຫາລາວຢູ່ບໍ່? ໃຜ? ບ່າວວຽງນະ. ໂທຢູ່ ມື້ຄືນນີ້ລາວກໍໂທ ມື້ຄືນກໍຂ້ອຍໄປວຽກ ລາວກໍໂທມາຢູ່. ລາວໂທມາຫາເຈົ້າ. ໂດຍ ລາວໂທ ມັນໂທມາຫຼິ້ນນີ້ແຫຼະ ມາຫຼິ້ນຢູ່ຫົວນີ້ແຫຼະ. ເປັນຈັ່ງໃດຈອນ ວ່າຕິ? ເປັນຈັ່ງໃດ? ເພິ່ນຖາມວ່າ ມື້ ກູວ່າເຫັນເພັດລົງລາຍຢູ່ວ່າ ຄືວ່າເມົາບໍ່ ເມົາເບຍບໍ່ ເພາະວ່າ ໂອ້ຍ ວ່າຈະເວົ້າເມົາທີ່ເລີຍວ່າ ວຽງເອີຍວ່າ ເມົາເກືອບທີ່ວ່າ ເຫັນຂ່າວຂອງເພັດລົງລາຍຢູ່ວ່າ ເຫັນເຂົາອີໄຟຜູ້ຖ່າຍຂອງເພັດລົງລາຍຢູ່ ຄືວ່າເມົາເບຍຢູ່ວ່າ ໂອ້ ວ່າເກືອບທີ່ເລີຍແລ້ວວ່າ ຄົນມັກມ່ວນຢູ່ແລ້ວ ຜູ້ກໍຫົວລະ ວ່າວຽງ ເກີດມາຊັ້ນນີ້ມ່ວນຢ່າງດຽວນະເນາະ. ໂດຍ. ກິນເຂົ້າກັບຫຍັງມື້ນີ້? ຮະ? ກິນເຂົ້າກັບຫຍັງມື້ນີ້? ມື້ນີ້ນະບໍ່? ກິນເຂົ້າກັບເປັດແຫຼະ. ເປັດ? ໂດຍ. ເປັດບໍ່? ເປັດຕາຍເດ້ ເປັດນຳບັດນະ ມື້ເຊົ້ານີ້ກໍຕາຍ ຕາຍຫົກໂຕພຸ້ນ ແມ່ຕາກແຫ້ງໄວ້. ປ້າ ເປັດຊີ້ມັນຄືຕາຍຫຼາຍແທ້ ຄືຕາຍຫຼາຍແທ້. ບັດນີ້ມື້ເຊົ້ານີ້ກໍຕາຍອີກໂຕໜຶ່ງ. ອີ່ແມ່ລະຕາກແຫ້ງໄວ້ ຈັກແລ້ວຕື່ນມາວ່າຕາຍ. ມັນອັນນັ້ນບໍ່ ມັນຕາຍຫ່າບໍ່? ບໍ່ ມັນຈັກເປັນຫຍັງ ຕື່ນເຊົ້າມາຕາຍແງກໆໂລດ. ໄກ່ນີ້ຊະ ບໍ່ໄດ້ເປັນບໍ່ໄກ່? ໃຜ? ໄກ່ ໄກ່ບໍ່ໄດ້ຕາຍບໍ່? ໄກ່ບໍ່ໄດ້ຕາຍ ຕາຍແຕ່ເປັດ. ເປັດອັນຊື້ນຳເຮົານີ້ຊະ ຕາຍແລ້ວ? ຍັງ. ຍັງບໍ່ ຍັງເບິດບໍ່? ຍັງ ອີ່ພໍ່ລະຊື້ກາເຟມາໃຫ້ລາວກິນເດ້ ແຕ່ລະມື້ ມື້ກາເຟ. ຊື້ໃຫ້ຫຍັງກິນ? ຊື້ໃຫ້ເປັດ. ໂອ້ ຊ່າງເວົ້າແທ້. ເອົ້າ ການເປັດກິນກາເຟ. ແລ້ວກໍໄປຊື້ກາເຟໃຫ້ເຂົາຫັ້ນ ເຂົາຍໍແລ້ວ ຊົງມື້ກໍໃຫ້ມັນກິນ. ມັນບໍ່ຕາຍ. ລວຍເນາະ. ງົວມັນຈັ່ນມັນລ້ຽງເດ້ ຈະເບິດ ໄປກິນດຳນາແລ້ວ. ກາເຟຊອງນະ? ກາເຟເຮົາຊົງກິນນັ້ນເດ້. ກາເຟຊົງກິນ. ໂດຍ ໃຫ້ມັນກິນໄດ້ນະ. ເອົາ ກໍຊອກໃສ່ປາກ. ຊອກໃສ່ປາກເລີຍ ບໍ່ໄດ້ ໂດຍ ບໍ່ໄດ້ຊົງ ບໍ່ໄດ້ຫຍັງບໍ່? ກໍລະຊົງໃສ່ກັບນ້ຳມາແລ້ວ. ຊົງກັບນ້ຳໃຫ້ມັນສົດກິນບາດນີ້. ແລ້ວກໍໃຫ້ມັນດູດກິນໃສ່ຫັ້ນແລ້ວ ບໍ່ ລະຖອກໄວ້. ເປັດກິນໄດ້ເປັດກະ. ສູດລາວບໍ່? ໂດຍ. ຄັນວ່າເປັດໄກ່ຕາຍແລ້ວ ໃຫ້ມັນກິນກາເຟຕິ? ໂດຍ. ສູດໃໝ່ ຫາກໍຮູ້ແລ້ວນີ້ກັນເດ້. ໄຂ່ຢູ່ບໍ່ເປັດນະ? ເປັດໄຂ່ຢູ່. ໄຂ່ຢູ່ຕິ ເກັບຄູ່ມື້ບໍ່? ໄຂ່ມື້ລະ. ໄຂ່ມື້ນີ້ກໍໄຂ່ໜ້ອຍດຽວໜຶ່ງ. ຕຸມເຕັງວ່າຊິນັ່ງຊິຍ່າງໄປຫົດສວນນຳໄມ້ຊາບມາແລ້ວ ບັດນີ້ເຕັງກໍຖາມ ຈະເພາະເປັດ ເປັດຫຍັງຄືຕາຍຫົກໂຕວະ? ອີ່ພໍ່ ປ້າ ຕາຍກອງຢູ່ຄົວ. ຢ້ານໝາຄົບໄປຈັກບໍ່? ບັດນີ້ຈັ່ງຕື່ນມາເຊົ້າມາ ມັນຄືເປັນຫຍັງຄືຕາຍນີ້ນະ. ອີ່ແມ່ລະຕາກແຫ້ງໄວ້. ສ່ຳຊິກິນບັດນີ້ຕິ? ສ່ຳຊິກິນ. ເປັດກໍໃຫຍ່ຢູ່ບໍ່ເປັດກະ? ເປັດໃຫຍ່ຢູ່. ເບິດແມ່ມັນເລີຍຕິ? ເບິດແມ່ມັນ ແມ່ມັນກໍຕາຍເບິດ. ນີ້ວ່າລູກອີ່ຫຍັງມັນ? ແລ້ວກໍເປັດຜູ້ຍັງຕາຍ ຕາຍເຊົ້ານີ້ ອີ່ແມ່ລະຄົວຕາກແຫ້ງໄວ້. ໂອ້ ມັນ ຮ້ອນໜ້າມັນເລີຍເດ້ ມັນກໍຮ້ອນຍາມມັນຕາຍ ມັນກໍຕາຍເປັດໄກ່. ແຕ່ພໍ່ເລີ່ມແລ້ວກໍຍັງຕາຍຫະ. ເປັດລະຫະ ແຕ່ລະສັ່ງໃຫ້ເມຍລະບໍ່ຖິ້ມຢູ່ໄກຜູ້ ຖິ້ມມາຄືເກົ່າແລ້ວໝາຄາບມາ. ຢ້ານເດ້ເນາະ ເຮືອນເປັດຍັງຫຼາຍຊ້ຳ ທັງເປັດທັງໄກ່. ໂອ້ຍ ກູວ່າຕາຍເດີເປັດເອີຍ ກູວ່າບໍ່ມີເປັດລ້ຽງໄດ້ວ່າ. ຈະຫາຊື້ໃສ່ເປັດກະ ຊື້ເຮົາໄດ້ ຢາກທັງເປັດ ເພື່ອຢາກຊື້ ມາກໍຊື້ມາ ຈຳມັນຕາຍ. ເປັດກຶກນີ້ໄດ໋. ເປັດກຶກນີ້ແຫຼະ ຕາຍ ຖ້າຊື້ລົດນຳເຮົານະ ມີໂຕໃຫຍ່ໃຫຍ່ເຮືອນ ຫາກບໍ່ໄດ້ກິນມັນດອກ ລ້ຽງອັນນີ້ຊື່. ລ້ຽງໄວ້ຊື່. ລ້ຽງໄວ້ເບິ່ງ. ໂອ້ຍ ໄວ້ແລ້ວແຕ່ງເມຍບໍ່? ລ້ຽງໄວ້ເບິ່ງເປັນສັດລ້ຽງເດ້ ຂາຍມັນກໍບໍ່ເປັນລາຄາເດ້ຊະ ມັນເງິນດຳ 100 200 ຕໍ່ໂຕ ມັນກໍ ມັນນັ້ນ ເປັນໄທກັບພີ່ນ້ອງເອີຍ. ນີ້ແຫຼະ ມື້ ສວຍງາມ ມື້ຊືນວານນີ້ ບໍ່ປອຍມາກັບເບົາກາແພດ. ເອົ້າ ເຕັງວ່າ ເຕັງວ່າທີ່ ບໍ່ປອຍວ່າ ມີບໍ່ໄກ່ໃນນາໂຕນະວະ? ເຕັງຂໍລ້ຽງແດ່ ໄກ່ນ້ອຍຊ່ຳ ໄກ່ນ້ອຍຊ່ຳຊິລ້ຽງ. ບໍ່ມີ ບໍ່ມີ ເບົາກາແພດເວົ້າ ບໍ່ມີນະ ປອຍມັນບໍ່ປາກ ເຕັງວ່າ ມັນກໍເສີຍຢູ່. ເອົາ ລາວມານີ້ຊິບໍ່? ມື້ລາວມາຫຼິ້ນນີ້ແຫຼະ ມາກັບແພດແລ້ວ ລາວມາຫຼິ້ນ ມາແລ້ວກໍໄປຖ່າຍຄລິບດອກວ່າ. ໂອ້ ແວະມາຫຼິ້ນ ເພິ່ນມາຫຼິ້ນ. ເພິ່ນກໍໃສ່ໝວກກັນນັອກ ລັອກວ່າຈຶ່ງບໍ່ຈື່ ແຕ່ຈື່ແຕ່ເບົາແພດຜູ້ດຽວ ເບົາແພດແລ້ວຢູ່ທາງຫຼັງແລ້ວ. ເຕັງວ່າທາງໜ້າຈັກໃຜ ເຕັງບໍ່ຈື່. ແລ້ວ ໂອ້ຍ ເຕັງວ່າດ່າຄົນວ່າ ຂີ້ຟ້າວເອີຍ ວ່າກູບໍ່ຈື່ມຶງ. ຫົວແລ້ວ ມື້ບຸນນະບໍ່? ຮະ? ມື້ບຸນນະ. ມື້ບຸນນັ້ນແຫຼະ ເພິ່ນມາກັບບັກກາແພດເດ້. ມາເຮືອນເຈົ້ານີ້? ບໍ່ ລົງວັດພຸ້ນເດ້. ຄ່ຳແລ້ວ ເຂົາບໍ່ໄດ້ຢູ່ໃນເຮືອນແລ້ວ ເຂົາວຽກຢູ່ວັດພຸ້ນ. ເຫັນເຂົາຕື່ມເວົ້າວ່າ ແມ່ວ່າເຫັນເບົາກາແພດມາຫາວ່າ ກັບບອຍວ່າ. ເວລາເຮືອນຊາວບອກ ພຸ້ນ ພວກແມ່ເຮົາຢູ່ວັດພຸ້ນວ່າ. ບັດອັນມື້ນັ້ນໄດ້ສະ ຮະ? ເຫັນຍ່າງໄປກັບສ່ຽວເຈົ້າໄປໃສ? ກັບໃນຄຳ. ໃຜ? ເຮົາຢູ່ໃນຄຳນັ້ນເດ້. ໂອ້ ໄປນະ ໄປລ້າງຖ້ວຍ. ເຮືອນອີໝູນ ດອກນາງນິດ ລ້າງຖ້ວຍ. ໂອ້ ເພິ່ນວ່າໃຫ້ເທຫາຜົວໃຫ້. ວ້າໂຕ ຈະໄດ້ຜົວ ຈະໄດ້ຜົວວ່າ ຫົວ ອົດຫົວຢູ່ວ່າ. ເພິ່ນຍັງໄດ້ຜົວຕິ? ຊ່າງວ່າແທ້ ເພິ່ນໃຫ້ເທຫາຜົວໃຫ້ຜົວ ອຶດບໍ່ຜົວເຈົ້າ? ເຈົ້າໄດ້ສະເບົາຄົນລາວບໍ່? ບໍ່ຢາກໄດ້ຄົນລາວບໍ່? ໂອ້ຍ ບໍ່ຢາກເອົາເລີຍແຫຼະ ເອົາຈັ່ງເຂົາມາເຮັດນານຳແລ້ວມັນຊຸກ ຫາຄົນຈັກເທື່ອແລ້ວເນາະ ໃນບ້ານໃນຫຍັງນີ້ບໍ່ມີບໍ່ຄົນໂສດ? ບໍ່ມີແຫຼະ ມີແຕ່ທາງອື່ນບໍ່ໄດ້ຕິ? ມີແຕ່ທາງອື່ນພຸ້ນ ທາງອື່ນກໍເອົາແລ້ວແຫຼະ ເຂົາມາຢູ່ນຳ ມີກໍ ອູ້ຍ ໃຜຊິເອົາບໍ່? ເອົາຜູ້ເຮັດນາ ບໍ່ແລ້ວ ດີແລ້ວເນາະ ໂດຍ ເອົາກໍດີແລ້ວ ປີນີ້ເຮັດນາກັບໃຜປີນີ້? ຈັກຄົນປີ ນີ້? ໃຜພໍ່ແຫຼະ ໃຜພໍ່ຕິ ໂດຍ ຊິຫວ່ານແລ້ວບໍ່ກ້າ? ກໍຍັງ ບໍ່ ກໍຊິຫວ່ານແລ້ວນະ ປີນີ້ເຮັດນາທົ່ງດຽວປີນີ້ ປີນີ້ນະ ເຮັດທົ່ງໃດ? ໂດຍ ທົ່ງນີ້ບໍ່? ທົ່ງດຽວນີ້ແຫຼະ ທົ່ງຫັ້ນຫຼັງລະ ຄືພໍ່ຟັງເບິ່ງ ພໍ່ວ່າຊິຫວ່ານເອົາທົ່ງ ຊິຫວ່ານເອົາເຄິ່ງໜຶ່ງ ຫວ່ານເຄິ່ງໜຶ່ງ ດຳເຄິ່ງໜຶ່ງ ດຳເຄິ່ງໜຶ່ງ ຍັງບໍ່ຫຼາບຢູ່ບໍ່ ວ່າຫຍ້າຂຶ້ນ? ຈັກແລ້ວ ເພິ່ນຍັງຊິຫວ່ານຢູ່ເລີຍ ຟັງເບິ່ງ ຊິຫວ່ານແຫຼະ ວ່າຈັກ ວ່າໝູ່ຜູ້ວ່າຫ້ອຍເຂົາຈະແຊນລະຫວ່ານ ບໍ່ຊິຫວ່ານແຕ່ເຄິ່ງໜຶ່ງ ເຕັງວ່າຊິຈ້າແມ່ວ່າ ດຳເອົາ ບອກເພິ່ນ ດຳເອົາໄດ້ກວ່າຕິ ເລີຍເຫັນບໍ່ ກ່ຽວມືຕາແຕ່ພໍແຕ່ຫາງແຕນ ຫຍ້າຫົກບໍ່? ຫຍ້າຫົກ ແມ່ນປືດໄປ ໂອ້ ເປັນຕາແຕ່ຫາງແຕນ ຕອດໂຕຫູເຈົ້າກຸນແດງ ຢ່າໄປຕອດຕາເນາະ ຕອດຕາ ຕາເຮົາປັ້ນແຮງແລ້ວ ມາໂລ ປິດໜ້າປຶດແຖວນີ້ ປິດປຶດແຖວນີ້ ນຳກ່ຽວເຂົ້າເສັດ ບາດນີ້ວ່າ ມີແຕ່ແມ່ໃຫຍ່ໆວ່າ ມີແຕ່ແມ່ໆ ບັດເຫັນໂລ ເຫັນແຕ່ແມ່ໆ ບໍ່ໂປ້ບາດນີ້ ຊອຍຍາວແລ້ວ ຈຳຕອດ ໂອ້ຍ ບໍ່ຢູ່ໃຜໄດ້ວ່າ ອີພໍ່ແລ້ວມາແຈກພວກຕອດຕົ້ນຕາລາວ ເຕັງຫົວ ເຕັງຖາມ ເພາະຈະໄປເດີຫ້ອງແຕນນັ້ນວ່າ ລາວຍັງເກຍ ໂອ້ຍ ຫົວແລ້ວບາດນີ້ ແຕນຂີ້ແມ່ນີ້ຍັງຕອດຕາຢູ່ ລາວວ່າ ບອກກໍໄດ້ ບອກທາງແຕນ ທາງແຕນຍັງໄປກ່ຽວຢູ່ ໂອ້ ທາງແຕນກໍດີແລ້ວ ຂ້ອຍກໍຫາໄຟຈູດແລ້ວບາດນີ້ ໂທຈັງ ໃຊ່ ຈະເປັນອັນເດັກນ້ອຍໄປທາງໃດ ຄືບໍ່ຄ່ອຍເຫັນ ຄືເຂົາຊິເຊຍຢູ່ ໂອ້ ເຂົາໄປຫາຫຼິ້ນ ຫາຫຼິ້ນບໍ່? ໂດຍ ນ້ອງສາວເຈົ້າເພິ່ນກໍບໍ່ໄດ້ໂທມາບໍ່? ເພິ່ນໂທມາຢູ່ ໂທມາຢູ່ຕິ? ໂດຍ ເປັດຊື້ນຳປະເທດນີ້ພີ່ນ້ອງເນາະ ນີ້ເດ້ ຍັງຈັກໂຕແມ່ຈອນ ຫ້າໂຕບໍ່? ຍັງຫ້າໂຕແລ້ວ ເປັດຜູ້ຈັກໂຕວະ ສອງບໍ່? ເປັດຜູ້ສອງ ເປັດແມ່ສາມ ໄຂ່ຄູ່ມື້ເນາະ ໄຂ່ຄູ່ມື້ ເກັບກິນບໍ່? ຕົ້ມກິນບໍ່? ເຂົາແມ່ນຸນຄັກທັງສາມໂຕ ຢ້ານຕິ ນະ ຖ້າມື້ລູກສາວເພິ່ນມາມື້ຫັ້ນແລ້ວ ເພິ່ນຂ້າກິນ ເພິ່ນຂ້າກິນ ກິນ ຄັກແຫຼະເນາະ ມັນມີນ້ຳຢູ່ໃກ້ເນາະ ມັນໃກ້ໜອງນ້ຳ ມັນກໍຫຼິ້ນນ້ຳຫັ້ນແຫຼະ ເຮົາກໍມາຄືໄປສູ່ຂ້າແຕ່ເຮົາກໍນຳກ່ຽວເຂົ້າ ເຮົາກໍຂ້າໂຕດຽວໜຶ່ງ ເຮົາຈະເຝົ້າຂ້າເດີ ພໍ່ເປັດນະ ນຳບໍ່ ຈະຊື່ນຳບໍ່ເທ່ ເຮົາບໍ່ຂ້າ ເຮົາບອກ ເອົາໄວ້ ໄວ້ກິນໄຂ່ມັນ ຫວາ ໄວ້ເກັບໄຂ່ມັນ ລົມອີ່ຫຼີເນາະ ລົມນີ້ກໍຫຼໍ່ດີວະ ມື້ວານເອົາເປັດອອກຈາກຫ້ອງໄດ້ ວານນີ້ກໍໜາວ ລັອກໄວ້ ນອນຢູ່ໃນຫ້ອງພຸ້ນເລີຍຕິ ນອນຢູ່ຫ້ອງໄປແລ້ວ ຈິກໄວ້ວະ ສະບາຍເນາະ ສະບາຍອີ່ຫຼີ ບາດນີ້ລາວກໍໂທມາ ມີແຕ່ໄປຕິດໄວ້ ຈັກລະ ໂທມາຢູ່ ໃຜບໍ່ ໃຜຊະ ບໍ່ຈັກໃຜແລ້ວ ຂ້ອຍນອນນະ ເວັນນະ ລູກຂ້ອຍໄປໂຮງຮຽນ ຂ້ອຍປິດນິດໄວ້ ເພິ່ນວ່າໂທມາ ມຶງໂທ ມຶງໂທເດີ ວ່າກູນອນ ລາກູນອນແລ້ວວ່າ ນອນເວັນໄດ້ວ່າ ໄປເບິ່ງວ່າ ຟ້າ ໃຜເດ້ວ່າໂທມາຖາມຊິ ຖ່າຍ ແຕ່ວ່າອັນຜູ້ໃຫຍ່ໃຈດີຈັກ ບໍ່ຈອນ ຮະ ເຈົ້າຜູ້ໃຫຍ່ໃຈດີຈັກໂທມາ ຈັກແລ້ວ ຄືບໍ່ຮັບຊະ ໄປລະຮັບ ໄປແລ້ວນອນແຫຼະ ວ່າຊິຮັບ ໂທກັບຕິເນາະ ນີ້ວ່າ ບໍ່ເຊື່ອ ບໍ່ເຊື່ອ ເທື່ອກໍແມ່ໃຫຍ່ແມ່ແຄນໂທມາ ໂທໃຫ້ເຮົາໄປຫາໄປຫຼິ້ນນຳ ວ່າເຮົາຮອດເວລາເຮົານອນແລ້ວ ເຮົາບໍ່ໄປ ເຮົາອະ ຢູ່ຫ້ອງ ໂອ້ຍ ເຈົ້າມັນຄືບໍ່ຮັບສາຍວະ ໂອ້ຍ ຮອດເວລານອນ ຂ້ອຍກໍນອນ ເດັກນ້ອຍມາ ຫຼານຍັງບໍ່ທັນມາລະບໍ່? ລູກຄົນນັ້ນ ລູກອີພູ ພໍ່ເຈົ້າເກືອໄດ້ປານນີ້ເນາະ ວ່າເກືອເປັນແຕ່ມັນ ວ່າເກືອແລ້ວບັດລອງຫຳເກືອ. ເອົາ ກໍຊິປະມານນີ້ແຫຼະພີ່ນ້ອງເນາະ ກະແວະວຽນເຂົ້າມາຫາເພິ່ນນີ້ແຫຼະ ຢ້ຽມຢາມເພິ່ນ ວ່າເປັນຈັ່ງໃດແດ່ມື້ນີ້ ກະສະບາຍດີຢູ່ເນາະແມ່ຈອນເນາະ. ໂດຍ. ມີແຕ່ບໍ່ມີເງິນໃຊ້ເທົ່ານັ້ນແຫຼະຕິ. ໂດຍ. ເບິ່ງເງິນກ່ອນ ຂ້ອຍກໍມີຢູ່ບໍ່. ໂອ້ຍ ວາຍ ເງິນພັນດຽວ. ພັນກີບກໍເອົາບໍ່? ເອົາບໍ່ພັນກີບ? ຮະ? ເອົາໄປຫຍັງເງິນພັນໜຶ່ງ? ເອົາໄປຊື້ຂະໜົມອົມກິນໃຫ້. ໂອ້ຍ ແຕ່ເງິນອົມກໍໄດ້ ຂະໜົມອົມ ໄດ້ບໍ່ສອງກ້ອນໜຶ່ງ. ອ່ະ ໃບຫຍັງນີ້ FC ໃຫ້ຮູ້ ເງິນລາວເນາະ ໃບ 20 ພັນກີບ. ພໍມີເດ້ຈ້ະ ຢູ່ບ້ານ. ເພິ່ນໄປມາຫຼິ້ນນຳບໍ່? ບໍ່. ເພິ່ນມາຫຼິ້ນນຳນົກວ່າເນາະ. ເພິ່ນຄາວຽກເນາະ. ຄິດຮອດຄິດເຖິງຢູ່ ມື້ໂທໄປ ມື້ໂທກໍບໍ່ຮັບ. ບໍ່ ອ່ະ ຮັບມາ ຮັບນະ. ເອົາ ຮັບເງິນນີ້ແລ້ວ ຮັບເອົາ ຮັບເອົາ ເອົາ ເອົາໄດ້ໄໝ? ບໍ່ເອົາບໍ່? ອ່ະ ຂອບໃຈເດີ. ໂດຍ ເອົາໄວ້ຊື້ບັດຊື້ເບີແຫຼະ. ໂດຍ. ຫຼືວ່າຊິຊື້ຫຍັງ? ຄືບັດນີ້ແຫຼະ. ເອົາໄວ້ຊື້ກິນບໍ່ ຊື້ເຝີບໍ່ ຈຸບບໍ່ເຝີ? ກໍບໍ່ຈຸບໄປແລ້ວ ເຝີກໍເຝີຊ່ວຍ 25 ພັນ ບັດເຕີມເງິນເນາະ. ໂດຍ. ຂອບໃຈເດີ. ໂດຍ. ເອົາ ເອົາໄດ້ໄໝ? ເອົາ ເຮົາກໍບໍ່ມີແຫຼະ ກະໃຫ້ສ່ຳໃຫ້ໄດ້ເນາະ. ໂດຍ. ແບ່ງປັນກັນນັ້ນແຫຼະພີ່ນ້ອງເອີຍ. ຈົບຄລິບກ່ອນບັດເດີ ເດີ. ໂດຍ. ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ ສະບາຍດີ.